ສະບາຍດີເພື່ອນໆ ໝູ່ຄູ່ໝົດທຸກຄົນ, ມື້ນີ້ສາວລາວພາທຸກຄົນມາຊົມໝາກລະແຊ້ງນ້ອຍຢູ່ຫຼັງບ້ານສາວລາວເພື່ອນໆ, ກຳລັງເປັນໝາກອ່ອນໆເພື່ອນໆ. ລູກຊາຍເພິ່ນໄປເກັບໄປກິນສົ້ມສອງເທື່ອລະ. ອີກປະມານ 2 ອາທິດ ຫຼືວ່າບໍ່ຮອດ 2 ອາທິດ ເກັບເອົາໄປດອງແຊບ ເພາະວ່າບໍ່ໃຫ້ມັນຍັງເປັນແກ່ນອ່ອນໆ ໄປດອງແຊບເພື່ອນໆ. ສາວລາວກໍຈະເກັບໄປດອງ ເພາະວ່າສາວລາວເກັບໄປດອງແຕ່ລະປີ ແຕ່ລະປີ ເອົາໄວ້ກິນ. ກຳລັງໃຫຍ່ເພື່ອນໆ. ລູກກິນໂລດເນາະເພື່ອນໆ ຫຼາຍໆ ກຳລັງເປັນ ເອົາໄປກິນສົ້ມແຊບເພື່ອນໆ, ແຕ່ງນ້ຳແຈ່ວຫວານ ແລ້ວເອົາໄປໂຮຍລອຍແຊບ. ອີກປະມານ 2 ອາທິດ ສາວລາວຈະຫາມາເກັບໄປດອງເພື່ອນໆ. ມັນໝາກລະແຊ້ງ ກຳລັງເປັນໝາກອ່ອນໆເພື່ອນໆ, ໝາກລະແຊ້ງຢູ່ອັນຫຼັງບ້ານຂອງສາວລາວເພື່ອນໆ. ມາເດີ ມາເກັບໝາກລະແຊ້ງໄປກິນສົ້ມ. ຊ່ຳນີ້ຄຳບໍ່ໄດ້ກິນສົ້ມແຊບເພື່ອນໆ, ເກັບໄປດອງກໍແຊບ. ອີກປະມານ 2 ອາທິດປາຍ ສາວລາວກໍຈະເກັບໄປດອງເພື່ອນໆ, ດອງເອົາໄວ້ກິນ ເພາະວ່າມັນຍັງບໍ່ທັນໄດ້ເປັນແກ່ນ, ມັນດອງແຊບ. ແລ້ວເປັນຫຼາຍໆເພື່ອນໆ. ເປັນຫຼາຍໆ ໃບມັນບັງ. ດົກເນາະເພື່ອນໆ. ໝາກລະແຊັງກຳລັງເປັນໜ່ວຍນ້ອຍໆ ໝາກລະແຊັງຫຼັງບ້ານເພື່ອນໆ. ງາມໆ ຝົນຕົກໃສ່ເພິ່ນ ຍອດອອກ. ຍັງບໍ່ໜ່ວຍໃຫຍ່ເພື່ອນໆ ຍັງໜ່ວຍນ້ອຍ ອີກ 2 ອາທິດ ຄັນບໍ່ດີເພິ່ນເກັບແຊບໆ. ໂອເຄ ຄລິບນີ້ສາວລາວກໍຈົບພຽງເທົ່ານີ້ເນາະເພື່ອນໆ. ຝາກເພື່ອນໆທຸກຄົນກົດໄລກົດຕິດຕາມຊ່ອງສາວລາວເດີ ເພື່ອໃຫ້ສາວລາວກໍມີກຳລັງໃຈເຮັດຄລິບຕໍ່ໄປ. ທ້າຍສຸດ ສຸດທ້າຍກໍຂໍໃຫ້ເພື່ອນໆຈົ່ງມີສຸຂະພາບແຂງແຮງ. ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ໂອເຄ ພົບກັນໃໝ່ໃນຄລິບໜ້າເພື່ອນໆ ບາຍ. ໂຕກະຮອກນ້ອຍ.